ອ່ະ ຕໍ່ອີກພີ່ນ້ອງເອີຍ ຊິຊື້ໄຂ່ມົດແດງຊ່ອຍທາງພວກນ້ອງເພິ່ນເນາະ. ຊື້ໄຂ່ມົດແດງຊ່ອຍ ມັນກັດເຈັບຢູ່ບໍ່ມົດແດງນີ້? ໂດຍ. ອ່ະ ສະບາຍດີນ້ອງ. ສະບາຍດີ. ໂດຍ ໂດຍ. ບໍ່ຊ້ຳແມງງອດບໍ່? ບໍ່ ມັນແດດແນວນີ້ກໍ ໂຫ ກັດນີ້ແສບຄືຫຍັງນີ້ເດ້. ມັນແດດມັນຮ້ອນແບບນີ້ນະ. ແມ່ນ ນີ້ແຫຼະພີ່ນ້ອງເອີຍ ບ່ອນຢູ່ບ່ອນເຊົາເຂົາເນາະ. ເຮົາຊື້ໄຂ່ມົດແດງຊ່ອຍມື້ນີ້ກໍດີ ຊ່ອຍກັນໄປຫັ້ນແຫຼະເນາະ ຕາມກຳລັງ. ເຮັດແນວໃດຊະ ຄັນບໍ່ມາເຫັນແລ້ວມັນກະບໍ່ໄດ້ຄິດຫຍັງນຳດອກ. ອັນນີ້ມາເຫັນກັນແຫຼະພີ່ນ້ອງເອີຍເນາະ ມັນກະຈຳເປັນຕ້ອງໄດ້ຊ່ອຍກັນ ບໍ່ໜ້ອຍກະຫຼາຍຫັ້ນນະ. ເລົ້າຫຼັງນີ້ກະເນາະ. ຄືທາງບ້ານເຮົາຊະເນາະ. ຜົວເມຍເຂົານີ້ກໍສູ້ຊີວິດໄດ໋ ຫາແຍ່ໄຂ່ມົດແດງຢູ່. ຫາແຍ່ໄຂ່ມົດແດງ. ມື້ໜຶ່ງໄດ້ເທົ່າໃດເກາະ? ຮະ? ບາງມື້ກໍຫ້າ ບາງມື້ກໍ 20. ສຸກແລ້ວບໍ່ ໝາກລະມຸດນີ້? ຫຶ? ຍັງ ຍັງບໍ່ສຸກບໍ່? ເອົາ ສະບາຍດີນ້ອງສອນ. ສະບາຍດີ. ອໍ ສະບາຍດີເດີ ໄອ້ຫຍັງເກາະ ໂດຍ ສະບາຍດີນ້ອງສອນ. ນ້ອງສອນກັບນ້ອງມິ. ນ້ອງມິ ມິກັບສອນ ຂ້ອຍລືມ. ມິໄດ໋ ບໍ່ແມ່ນມິກເດ້ ມິ. ເອີ ເຂົາເອີ້ນແຕ່ມິກ ມິກ. ເອີຍ ບໍ່ ຂ້ອຍວ່າ ເອົ້າ ມິກອີກແລ້ວວະ. ຄົນມີບຸນບໍ່? ເອີ ມັນຕ້ອງຍ້າຍໄປຕະຫຼອດໄດ໋ ອັນ ແມ່ນ ຢູ່ບ່ອນເກົ່າບໍ່ໄດ້ເດ້. ອີຫຍັງກໍ ເຂົາຈະເອີ້ນຫຍັງກໍ ອາຫານຊັ້ນສູງ. ອາຫານຊັ້ນສູງພີ່ນ້ອງເອີຍ ຂອງ ຂອງກິນຫາຍາກ ຂອງກິນຫາຍາກ ແລ້ວກໍລາຄາ ຕາມທຳມະຊາດ. ໂອ້ຍ ລາຄາແພງອີກ ແພງເດີ ໄຂ່ມົດແດງນີ້ ລາຄາແພງ. ສ່ວນມາກໃນເຮືອນນະມີແຕ່ບ່າວລາວແຫຼະກິນ ເຮົາບໍ່ໄດ້ກິນ. ໃຊ້ເມືອສຸບກິນອີກກ່ອນ. ເພາະວ່າມື້ນະ ອັນ ແບບວ່ານ້ອງເຕີນບໍ່ໃຫ້ຂອງ ນ້ອງເຕີນເອົາໃຫ້ ກ້ອຍ ມັນແບບ ກ້ອຍໄຂ່ມົດແດງ. ຍັງບໍ່ພໍພີ່ນ້ອງເອີຍເນາະ ຍັງບໍ່ພໍ ຍັງບໍ່ພໍ ຕ້ອງກິນໃຫ້ອີ່ມ ກິນໃຫ້ອີ່ມໃຫ້ພໍ. ແລ້ວກໍຊິໄປທາງໃດກໍ ໂອ້ ບ່ອນເດັກນ້ອຍຫຼິ້ນ. ແປກໄດ໋ ທໍ່ສາມທໍ່ນີ້ວ່າ ເປັນຫຍັງ? ມີການຊ່ວຍເຫຼືອເຂົ້າມາ ແຕ່ວ່າຊ່ວຍເຫຼືອເອົາແຕ່ທໍ່ເຂົ້າມາຊື່ໆ ແລ້ວກໍໄປເລີຍ ບໍ່ມີການຊ່ວຍເຫຼືອຕໍ່. ໃຜມາເຂົ້າມາຊ່ວຍເຫຼືອ? ບໍ່ມີການຊ່ວຍເຫຼືອຕໍ່. ຊ່ວຍນ້ອງສອງຄົນນີ້? ບໍ່ ນີ້ເດ້ ເຮືອນຫຼັງນີ້. ອໍ ຫຼືວ່າເພິ່ນບໍ່ຢາກໃຫ້ຊ່ວຍເຫຼືອແລ້ວບໍ ເພິ່ນເລີຍ ໜີ ໜີກ່ອນ. ອໍ ອັນນັ້ນຕ້ອງເຂົາຊ່ວຍແບບນັ້ນນະ ໃນບ້ານກໍຄືກັນ. ແມ່ນບໍ່? ຕາມ ຄົນເຮັດທາງນັ້ນກໍແມ່ນໝົດ ເຂົາຊ່ວຍອັນນີ້ເຮັດຫ້ອງນ້ຳ. ອໍ ແບບວ່າເຮັດເອົາເອງບໍ່ບາດນີ້? ຊື້ທໍ່ເຂົ້າມາໃຫ້ແລ້ວເຮັດເອົາເອງ. ໃຫ້ເຮັດທໍ່ນີ້ ຊື້ທໍ່ແລ້ວເຮົາເຮັດເອງ. ເຮັດເອງ ຂຸດເອງ. ຄວາມງ່າຍໆຄືແບບວ່າເຂົາຊ່ອຍແຄ່ນີ້ ເຈົ້າເຮັດເອງທີ່ເຫຼືອ. ແມ່ນໆ ຄົນລະ ຊ່ອຍໃຫ້ແລ້ວ ບໍ່ແມ່ນອັນ ຄົນລະທີມກັນເດີພີ່ນ້ອງເອີຍ ຄັນນັ້ນ ໜ້າຊິເປັນອັນຄືເຈົ້າເວົ້ານະ ບໍ່ຈັກອັນ ໜ່ວຍງານລັດ. ອໍ ໜ່ວຍງານລັດ. ໂດຍໆ ເປັນໜ່ວຍງານລັດເພິ່ນວ່າອັນນີ້. ໜ່ວຍງານລັດ. ລັດຊ່ອຍ. ເອີ ພາກ ແມ່ນແຫຼະ ເພິ່ນກໍຊ່ອຍໄດ້ສ່ຳນີ້ ຊ່ອຍໄດ້ສ່ຳນີ້ ແຕ່ລະຄອບຄົວ ເພາະວ່າຫຼາຍຄອບຄົວເນາະ. ພາກລັດເພິ່ນຊ່ອຍໄດ້ສ່ຳນີ້. ສ່ຳນີ້. ຖ້າວ່າເຮົາຢາກໄດ້ເພີ່ມ ເຮົາກໍຕ້ອງຫາເງິນຊື້ມາຕໍ່. ແມ່ນໆ ເພິ່ນຊ່ອຍໄປແລ້ວເດ້ນີ້ເຄິ່ງໜຶ່ງ. ເຂົາຊ່ອຍເຄິ່ງໜຶ່ງ. ຖ້າຢາກໄດ້ ເຮົາກໍອາໄສຜູ້ຫຼັກຜູ້ໃຫຍ່ແບບ ຜູ້ຫຼັກຜູ້ໃຫຍ່ຊ່ອຍ. ອັນນີ້ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເດີພີ່ນ້ອງເອີຍ ບໍ່ກ່ຽວກັນເດີອັນນີ້. ຄັນວ່າພາກລັດເຮົາກໍບໍ່ກ່ຽວໄດ໋ ເຮົາບໍ່ໄປເວົ້າເຖິງອີກເດ້. ເອີຍ ນີ້ເຮືອນນັ້ນ ອ້າວເພິ່ນນະເນາະ ຫຼັງບັກໃຫຍ່ເຮືອນເນາະ ບໍ່ແມ່ນເຮືອນມູນບໍ່? ມູນນັ້ນແຫຼະ. ເອີ ມູນ ເຮືອນມູນເນາະ ອັນນີ້ກໍເນາະ. ພໍ່ແມ່ເຂົາກໍຢູ່ນີ້ໝົດ. ແລະອ້າວເຂົານີ້ມີເຮືອນຕ່າງຫາກບໍ່? ບໍ່. ຍັງຢູ່ໃນນີ້ຄືກັນ. ຢູ່ນີ້. ອ້າວ ຍັງຢູ່ໃນນີ້ເນາະ ເຮືອນມູນພີ່ນ້ອງເອີຍ. ຮັກ ກໍຊິຕົກເປັນຂອງລາວຫັ້ນແຫຼະເນາະ. ຕົວນີ້ຊຳລາງ. ແມ່ນ. ຊຳລາງ. ຕົກເປັນຂອງລາວຫັ້ນແຫຼະ. ເຮືອນມູນພີ່ນ້ອງເອີຍ ຫ້ອງນ້ຳເຂົາກໍມີເນາະຫັ້ນເນາະ ຫ້ອງນ້ຳເຂົາກໍມີແມ່ນບໍ່? ນ້ຳນີ້ເຂົາຍັງໃຊ້ໄດ້ບໍ່ຊ່າງ? ໄດ້. ໂອ້ ຕົງນັ້ນໜ້າຊິເປັນຫຼັກແດນເນາະ ເຂົາວ່າເນາະ ຫຼັກຮົ້ວຕົວນັ້ນເນາະ ຊິເລາະມານີ້ບໍ່ຈັກນີ້. ສະແດງວ່າຫຼາຍເຈົ້າຢູ່ໃນນີ້ ແຕ່ເຂົາແບ່ງກັນເອົາ ຈັກຊິເຫຼືອເທົ່າໃດ. ເຮືອນຫຼັງນີ້ ຫຼັງນັ້ນ ແລ້ວກໍຫຼັງນີ້. ສາມຄົນນະ ສາມພູດນະ. ສາມພູດນີ້ ເຈົ້ານີ້ຢູ່ໂຊນນີ້. ອັນນັ້ນຄືຊິເຈົ້າໜຶ່ງເນາະ ຕົວນັ້ນເນາະ. ແມ່ນ ເຈົ້າໜຶ່ງ. ຂີ້ໄພຈົນຊິລົງແຫຼະ. ເພິ່ນວ່າບໍ່ຮູ້. ເອົ້າ ບໍ່ຮູ້ກໍຊິຮູ້ແຕ່ຜົວຫັ້ນແຫຼະ. ຮູ້ແຕ່ຜົວບັດນີ້ ແຕ່ວ່າເມຍນະບໍ່ຮູ້. ເຄີຍເຫັນ ຮູ້ຈັກເຫັນໜ້າຢູ່ໄດ໋ເນາະ ແຕ່ບໍ່ຈັກຊື່. ຈັກຊື່. ບໍ່ຈັກຊື່. ເບິ່ງ ຊິຖ່າຍເບິ່ງລອບໆໃຫ້ເບິ່ງເດີພີ່ນ້ອງເອີຍ ບ່າວລາວຊິຖ່າຍເບິ່ງລອບໆໃຫ້ເນາະ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນໄດ້ເຫັນພາບກວ້າງໆ ມຸມກວ້າງໆນຳກັນນະ. ນີ້ ທີ່ຈິງ ທີ່ຈິງນະ ເຮືອນນີ້ເປັນເຮືອນມູນຂອງພໍ່ຂອງແມ່ເນາະ ແຕ່ວ່ານ້ອງນີ້ ນ້ອງສອນນີ້ເປັນຫຼານ ເປັນຫຼານແຫຼະ ບັດນີ້ ເປັນຫຼານແຫຼະ ສົງໄສແບບອ້າວຫຍັງປານນ້ອງນີ້ເນາະ ໃຫ້ແຍກອອກມາຢູ່ຕ່າງຫາກແບບເນາະ ບໍ່ຢາກໃຫ້ຢູ່ນຳແບບນີ້. ແຕ່ວ່າເລື່ອງເຂົ້ານ້ຳຊຳປາຈັກຊິເປັນແນວໃດບາດນີ້ ຖ້າເກີດວ່າເຂົ້າເຂົາເບິດ ເຂົາບໍ່ມີກິນຫັ້ນນະ ເຮັດແນວໃດ ເພິ່ນຊິແບ່ງໃຫ້ບໍ່ບາດນີ້ ຫຼືວ່າຈັ່ງໃດ? ຄືນີ້ແຫຼະ ຫາເມຍໄຂ່ມົດແດງມາຊື້ເຂົ້າ ແນວນີ້ບໍ່ນ້ອງ? ໄປຢູ່ເນາະ ດຸໄປ. ມົດແດງມັນກະ ຝົນບໍ່ທັນໄດ້ຕົກເນາະ ຝົນບໍ່ທັນໄດ້ຮຳ ມັນກະຊິບໍ່ຄ່ອຍຕຶງເທົ່າໃດຫັ້ນລະ. ເດີ ຍັງກໍຊິວ່າຫຍັງກໍ ໄຂ່ມົດແດງນີ້ໄປແຍ່ນີ້ ໂອ້ຍ ທໍລະມານທີ່ສຸດແຫຼະພີ່ນ້ອງເອີຍ. ກວ່າຊິໄດ້ກິນ ເວົ້າຊື່ໆ ມັນກັດ ມັນນັ້ນແສບເບິດເລີຍ ທັງກັດທັງເຈັບ. ພໍ່ຄ້າເຂົາມາຊື້ນະ ເຂົາມາຊື້ເປັນໂລບໍ່? ໂລນີ້ນະ. ຂີດແນວໃດເຂົາຊື້? ຂີດລະ 20 ຂີດລະ 20. ຂີດລະ 20 ຂີດລະ 20 ພັນ ໂອ້ຍ ໂລລະ 200,000 ພຸ້ນໃດ. ໂລ 200,000 ໂລ 200,000 ໃດ ຄັນຂີດລະ 20 ນະ ສະເພາະເຂົາເຈົ້າຈັ່ງບໍ່ໄດ້ຢູ່ເນາະ. ຜູ້ ຫຼຽວໄປທາງໜ້າກໍຜູ້ກະຕ່າໄຂ່ມົດແດງ ຜູ້ໂຕນໂຕນຢູ່. ໄປແມ່ຊ່າງ ໄປຫາໄຂ່ມົດແດງເດີ ເຈົ້າກໍເດີ ເຈົ້າກໍໄປຫາມົດແດງເດີ ເພາະວ່າໄດ້ດີໄດ໋ ໂລລະ 200,000 ຜູ້. ແມ່ນ ໂລລະ 200,000 ກໍຊິປະມານ 300 ບາດ ພີ່ນ້ອງເອີຍ. 300 ບໍ່ 400. ປະມານ 300 ຢູ່ບ້ານເຮົານະ ເບິ່ງດູ ຂະໜາດບ້ານນອກບ້ານນານະນີ້ ຢູ່ໄທແຮງແພງ ຄັນເວົ້າແນວນັ້ນ. ເຂົາມາຮອດເຮືອນ. ເຂົາມາຮອດເຮືອນນີ້ໂລລະ 300 ນີ້ ຫາກກວ່າຊິໄດ້ໂລໜຶ່ງເນາະ ຂີດລະ 20 ພັນ ບໍ່ແມ່ນຂອງງ່າຍ. ເຄີຍໄດ້ຢູ່ບໍ່ ມື້ໜຶ່ງໄດ້ເປັນໂລ ບໍ່ເຄີຍໄດ້. ສູງສຸດ ສູງສຸດເຂົາກໍຊິໄດ້ 3 ຂີດ ຄັນວ່າມື້ລະ 50-60 ພັນ ຍ້າຍເດີ ຄັນມັນແດດນະ ຍ້າຍເຂົ້າຮົ່ມເດີ. ຍ້າຍໄປໂລດ ໝົດອີກ. ຍ້າຍອອກ ຂ້ອຍກໍຊິຕາມໄປ. ຍ້າຍໄປໃກ້ເຮືອນນະ ມັນຂຶ້ນເຮືອນເດ້. ອ້າວ ຢຽບນ້ຳ ມາກ່ອນໜ້ອຍ ມີແຕ່ໄຫ້ແທ້ໝໍນີ້ ກ່ອນໜ້ອຍນີ້ ຢຽບນ້ຳເຕັມຕີນ. ເຮືອນພໍ່ ພໍ່ບ້ານນາຍບ້ານເຂົາ ພີ່ນ້ອງເອີຍ ໃກ້ໆຫັ້ນເນາະ. ເລືອກອອກຄັກໆເດີ ວ່າໄປແລ້ວແບບບໍ່ຕ້ອງເລືອກຫຍັງນະ ໃຫ້ໄດ້ກິນໂລດ ກະຊຸບກະຊຸບເລີຍແນວນີ້. ແມ່ນ ເພື່ອເມືອນີ້ເຈົ້າວ່າຊິເປັນນ້ຳເປດໆຊະບໍ່ຈັກເນາະ. ໃສ່ຊາວຂຶ້ນມາດູ. ອີຫຍັງອັນນີ້? ໄຂ່ຕື່ນໆ ໄຂ່ຕື່ນອັນນີ້ແຫຼະເນາະ. ອີຫຍັງກໍວ່າກີ້ນີ້ເປັນກ້ອນເປັນກ້ອນນະ? ຈັກເຂົາເອີ້ນ ບໍ່ນ້ອງມິ? ຈັກອີຫຍັງ ແມ່ນອີຫຍັງ ຫຼືວ່າໄຂ່ນ້ອຍແມ່ນບໍ່? ແມ່ນ. ບໍ່ ອັນຕົວໜຶ່ງນະ ມັນເປັນອັນເມັດນ້ອຍໆ ນ້ອຍໆ ນ້ອຍໆຫັ້ນນະ. ໂອ້ຍ ມົດກັດ ຢ່າງອື່ນ ມົດກັດຂ້ອຍ. ໄປຫາກໍໄປນຳກັນເນາະ. ລູກເດ້ຊະ? ລູກກໍຖື ໄປ ລູກກໍຖືໄປນຳ. ໃຜຖືລູກບາດນີ້? ປ່ຽນກັນບໍ່? ນ້ອງນີ້ແຫຼະ. ຖ້າເຈີຮັງໃຫຍ່ໆນີ້ ມັນສູງໆນີ້ກໍຂຶ້ນໂລດແຫຼະເນາະ. ໄປນຳກັນ ພໍ່ແມ່ລູກພີ່ນ້ອງເອີຍ. ແມ່ນ. ມົດບໍ່ກັດລູກນຳບໍ່? ດີແລ້ວ ໄປນຳກັນຜົວເມຍ. ຫາຊ່ອຍກັນເນາະ. ເຂົາເຈົ້າຊິສູ້ນຳກັນໄປສ່ຳໃດເທົ່ານັ້ນແຫຼະ. ດີແລ້ວແບບ ຊິສູ້ນຳກັນໄປໄດ້ຮອດຈຸດໃດ ເພາະວ່າຍັງໜຸ່ມຍັງນ້ອຍຢູ່ນະ ຢ້ານແບບວ່າເຂົາສູ້ບໍ່ໄຫວ ຢ້ານທົນຄວາມລຳບາກນຳກັນບໍ່ໄຫວນີ້ນະ. ຖ້າເກີດວ່າຕ່າງຄົນຕ່າງສູ້ໄປນຳກັນນີ້. ເຄີຍຄິດບໍ່ນ້ອງ? ຄິດຫຍັງກໍ ຄິດແນວໃດ? ບໍ່ວ່າຕິວ່າຊິ ຄິດວ່າບໍ່ໄຫວບໍ່? ບໍ່ໄຫວແລ້ວ ເມື່ອຍແລ້ວ. ເຄີຍຄິດຢູ່ບໍ່ແບບນັ້ນ? ທໍ້ຢູ່ບໍ່? ສູ້ໄປນຳກັນແຫຼະເນາະ ເຮັດໄດ້ຊະ. ລູກກໍມີນຳກັນແຫຼະ. ບໍ່ແມ່ນ ແຕ່ວ່າບໍ່ເຄີຍໄປທຳການທຳງານທາງໃດເລີຍ. ເອົາ ແມ່ນບໍ່? ຈັນບໍ່ເຄີຍໄປໃສເລີຍ? ຕັ້ງແຕ່ຍັງບໍ່ມີຄອບຄົວກໍບໍ່ໄດ້ໄປບໍ່? ໄປແຕ່ເປັນສາວ. ອໍ ແຕ່ເປັນ ໄປຮອດໃສ? ແຖວວຽງຈັນນີ້ແຫຼະ. ຫັ້ນນະ ວຽງຈັນ. ເຂົາເຈົ້າໄປແຕ່ວຽງຈັນ ເຂົາເຈົ້າໄປແຕ່ໄທ. ທຳມະດາໄດ້ໄປຮອດວຽງຈັນ. ເຮົາຍັງບໍ່ໄດ້ໄປ. ຂ້ອຍຍັງບໍ່ໄດ້ໄປວຽງ. ເຂົາເຈົ້າມັກໄປທຳງານຢູ່ວຽງຈັນ ໄດ້ທາງເຂດບ້ານເຮົານີ້ ສ່ວນມາກມີແຕ່ໄປທຳງານຝັ່ງໄທ ກຸງເທບ ເພາະວ່າໄປພຸ້ນມັນຊິມີເງິນເກັບແດ່ ເງິນເປັນກ້ອນແດ່ພີ່ນ້ອງ. ຄ່າແຮງມັນກໍຊິສູງກວ່າຢູ່ບ້ານເຮົາ ແມ່ນບໍ່? ເຈົ້າກໍຄິດຢາກໄປຢູ່ບໍ່? ໄປແຕ່ບໍ່ມີເງິນ. ອໍ ຢາກໄປແຕ່ບໍ່ມີເງິນເນາະ ເພາະວ່າໄປໄທມັນຕ້ອງເຮັດບັດເຮັດຫຍັງເນາະ. ໝູ່ຄູ່ລຸ້ນດຽວກັນກໍມີຢູ່ບໍ່ ຜູ້ໄປເຮັດວຽກຢູ່ໄທ? ບໍ່ ມີແຕ່ເອົາຜົວໝົດ. ເອົາຜົວເບິດ. ເອົາຜົວແລ້ວກໍມີລູກໂລດເນາະ. ເອົາຜົວແຕ່ຈັກປີເຈົ້າ? ແມ່ນ ບໍ່ນ້ອງມິ ປູ່ຍ່າເຈົ້ານີ້ເພິ່ນກະເວົ້າ ເພິ່ນກະຈົ່ມເກັ່ງຢູ່ບໍ່? ຈົ່ມ ເຮັດວຽກກະເພິ່ນວ່າບໍ່ໄດ້ເຮັດ. ປູ່ຍ່າ ເອີ້ນປູ່ກັບຍ່າ. ອ້າວ ກະເອີ້ນປູ່ຍ່າແຫຼະເຮີ້ຍ ຊິເອີ້ນແນວໃດຊະ? ຂອງອາວ ອັນ ເປັນອາວຂອງອັນ ເອີເນາະ ຜົວກໍຕ້ອງເອີ້ນປູ່ເອີ້ນຍ່າຕົວະ. ແມ່ນບໍ່? ຈົ່ມເກັ່ງບໍ່? ແມ່ນ ຈົ່ມເກັ່ງ. ເວລາເຮົາເຮັດວຽກກໍເພິ່ນວ່າບໍ່ໄດ້ເຮັດ ເພິ່ນວ່າລູກສາວເພິ່ນເຮັດ ໜຶ້ງເຂົ້າກໍວ່າເພິ່ນລູກສາວ. ອ້າວ ວ່າລູກສາວເພິ່ນເຮັດ. ລູກສາວລາວຈັກປີ? ປະມານ 13 ນີ້ແຫຼະ. ອໍ ມີແຕ່ວ່າລູກສາວເຮັດ. ແມ່ນ ມີແຕ່ຍ້ອງເອົາແຕ່ລູກສາວ. ແມ່ນ ຈິງນະ ໃຜຈະເປັນຄົນເຮັດ ເຈົ້າບໍ່? ໂດຍ. ໜຶ້ງເຂົ້າໜຶ້ງນ້ຳນີ້ເຈົ້າເຮັດບໍ່? ແມ່ນ ເຮົານີ້ແຫຼະ. ເຮັດຢູ່ເຮັດກິນບັດນີ້ບໍ່? ແມ່ນ ເຂົາບໍ່ໄດ້ປາກ ມາຍາມແລງນີ້ເຂົາບໍ່ໄດ້ປາກໃສ່. ຢູ່ເຊີຍແຕ່ເຊີຍບ້ານ ເວລາເບັດເຂົາເວົ້າວ່າ ພວກເຮົາຫັ້ນໄປເບິ່ງໜັງ ເຂົາກໍວ່າຫາເວົ້າພື້ນ. ໄປເບິ່ງຢູ່ໃສບາດນີ້? ນີ້ເຮືອນຫຼັງນີ້. ໂອ້ ກໍວ່າໄປເວົ້າພື້ນເຂົາ ໃຫ້ຊາວບ້ານຟັງ. ນະ ຊິເວົ້າທຳນອງວ່າໄປເວົ້າພື້ນເຂົາວ່າເຂົາບໍ່ດີຈັ່ງຊັ້ນຈັ່ງຊີ້ຫັ້ນແຫຼະເນາະ. ວ່າເຂົາບໍ່ດີເຮັດກັບລູກກັບຫຼານແນວນັ້ນແນວນີ້ຫັ້ນນະ. ຫັ້ນ ມັນໄປອີກແລ້ວ ມັນໄປເວົ້າໃຫ້ເຂົາຟັງອີກແລ້ວ ກໍຊິວ່າແຫຼະ. ໂຍ ບໍ່ໄດ້ເວົ້າພື້ນແລ້ວ ກໍເວົ້າອີ່ຫຼີນີ້ແຫຼະ. ເວົ້າຕາມຄວາມຈິງບໍ່? ເວົ້າ ຄົນ ຄັນວ່າດີເຮົາກໍດີ ຄັນດີກໍວ່າດີ ບໍ່ດີກໍວ່າບໍ່ດີເລີຍເຮີ້ຍ. ຄົນເຮົາເວົ້າ ເຈົ້າບໍ່ດີ ບັດຊິໄປຍ້ອງວ່າດີແນວໃດອີກ ມັນບໍ່ແມ່ນແນວ. ເຈົ້າເຮັດດີ ເຮົາກໍນັບໜ້າຖືຕາ ເຮົາກໍເຊີດຊູຫັ້ນນະ. ເຮົາກໍນັບຖື ເຂົາເຈົ້າດີ ເຂົາເຈົ້າບໍ່ດີ ຊິໄປຍ້ອງວ່າດີ ຊິໄປຊື່ນຊົມ ໄປເຊີດຊູ ໄປນັບຖືຕິ. ໂອ້ຍ ເຖິງເຮົາຊິເຮັດດີສ່ຳໃດ ເຂົາກໍບໍ່ຍ້ອງສ່ຳນັ້ນ. ຫ້ອງນ້ຳເດ້ ໄປໃຊ້ໃນໃສຊະ? ຫ້ອງນ້ຳບໍ່ໄດ້ໃຊ້ ຖ່າຍຢູ່ກາງປ່າ. ຖ່າຍຫາບໍ່ໄດ້ບໍ່? ເຂົາໃຊ້ຢູ່ຫ້ອງຕົວນັ້ນ. ໃຊ້ ເຂົາບໍ່ໃຫ້ໃຊ້ນຳບໍ່? ຄືເຂົາເຈົ້າໃຫ້ອອກມາ ເຂົາເຈົ້າກໍຊິບໍ່ໃຫ້ໃຊ້ ບໍ່ໄດ້ວ່າ. ບາດນີ້ນ້ຳໃນເດ້ ເຈົ້າໄປໃຊ້ຢູ່ໃສ? ໃຊ້ແຖວເຮືອນແຖວນີ້ແຫຼະ. ຢູ່ນີ້ເຂົາບໍ່ໃຫ້ໃຊ້ບໍ່? ໄປຂໍນ້ຳເຮືອນນັ້ນເນາະ. ອໍ ຢູ່ນີ້ມັນຕ້ອງໄດ້ສຽບ ຕ້ອງໄດ້ໃຊ້ໄດເນາະ ຕ້ອງໄດ້ສຽບໄຟຢູ່ເທິງເຮືອນພຸ້ນ. ມີໄຟເດ້. ຫ້ອງນ້ຳນີ້ໃຜເຮັດຊະ? ບໍ່ແມ່ນຫ້ອງນ້ຳລວມບໍ່? ບໍ່ ຫ້ອງນ້ຳເຂົາເຈົ້າເອງ. ເອີ ໃຜໄຫ້ອີກແຫຼະ? ລູກ. ຄືມີແຕ່ໄຫ້ກັບໄຫ້ແທ້ໝໍນະ. ເບິດເທົ່າໃດລູກຊາຍກິນແຕ່ລະມື້ນະ? ບາງທີ 10 ພັນ. ເປັນຕາເມື່ອຍນຳໃດ໋ພີ່ນ້ອງເອີຍ. ເດັກນ້ອຍມັນເຄີຍໄດ້ກິນ ເຫັນລົດຕະຫຼາດມານີ້ແມ່ນຂ້ອຍໄຫ້ໃສ່ໂລດ ຄັນບໍ່ຊື້ໃຫ້ນີ້. ທຸກແຮງອັນນັ້ນບໍ່? ໃຄແນ່ແຕ່ມື້ຕະຫຼາດບໍ່ມາເນາະ. ຄັນວ່າມາຜ່ານແລ້ວ ໄດ້ຍິນສຽງແຕແລ້ວ ຍາກເດ້ວ່າຊິມື້ໃດຕະຫຼາດມາ ມັນມາຄູ່ມື້ ມື້ໜຶ່ງຊິມາຈັກຄັນ. ໄດ້ຍິນສຽງແຕແລ້ວມັນກໍ ຫ້ວຍ ຫູຕັ້ງໃສ່ໂລດເດ້ເດັກນ້ອຍ. ມັນດີໃຈແລ້ວໄດ້ຍິນສຽງແຕ. ມັນຊິໄດ້ກິນ. ເຂົາບໍ່ຮູ້ດອກວ່າພໍ່ແມ່ນີ້ມີເງິນຫຼືບໍ່ມີເງິນ ພາສາຂອງເດັກນີ້ເນາະ. ເດັກນ້ອຍ. ມີແຕ່ພໍ່ແມ່ຫັ້ນແຫຼະດຸຂະຫຍັນຫາເງິນ. ມີບໍ່ມີກໍບໍ່ສົນໄດ໋. ເອີ ດິນນີ້ກໍເປັນດິນລວມພີ່ນ້ອງເອີຍ. ຖ້າເກີດວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ວຍເຫຼືອພີ່ນ້ອງເອີຍ ເຮັດເຮືອນເຮັດຊານ ຫຼືວ່າ ເຮັດໄດ້ເລີຍ. ກໍ ເຂົາຕ້ອງແບ່ງກັນແຫຼະ. ກໍຕ້ອງຖາມເບິ່ງພຸ້ນແຫຼະ ເຂົາຊິແບ່ງໃຫ້ຢູ່ໃນໃສ ຊິເປັນແນວໃດ ບ່ອນເຂົາຊິແບ່ງໃຫ້ມັນເປັນດິນແບບໃດບາດນີ້. ມັນຮົກມັນແປນແນວໃດ ມັນມີຕໍໄມ້ບໍ່ ມັນມີຕົ້ນໄມ້ບໍ່? ແຖວນີ້ນະ ມັນກໍແປນຫັ້ນແຫຼະ. ອັນນີ້ນະ ນີ້ແມ່ນເບິດນີ້ ສ້າງໄວ້ ດູນີ້ນະ ນີ້ຕົ້ນອັນນີ້ກໍບັກໃຫຍ່ ຕົ້ນລະມຸດ. ເອົາ ມັນສຸກແລ້ວຕົວະນີ້. ມັນສຸກຢູ່ເປັນອີກສີໜຶ່ງ ອັນນີ້ມັນໝາກດິບ. ໂອ້ ເອີ ຕົວແລກນະ ຕົວນັ້ນນະສຸກ ຜູ້ສີນະ ສຸກ. ເອົາບໍ່ໄດ້ແລ້ວ ມັນຢູ່ສູງເນາະ. ສຸກນ້ຳເນາະ ໝາກລະມຸດແຫຼະ. ຂ້ອຍເຫັນໃນຕະຫຼາດ ໃນທາງມາເດ້ ເຂົາເຈົ້າຂັບໄວໆ. ຝາກແດ່ເດີພີ່ນ້ອງເອີຍ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ FC ໃຈດີໃຈບຸນເນາະ. FC ບໍ່ ນ້ອງມິ ເຂົ້ານະເຮັດໄດ້ປີລະຈັກສອບ? ຮູ້ນຳເຂົາຢູ່ບໍ່ ເຮັດນານະ? ເຂົາເຈົ້າໄປໄວ້ໃນໃສ ໃນໃສເລົ້າເຂົ້ານະ? ໂອ້ ເລົ້າບັກໃຫຍ່. ມາບັດເຂົ້າຊຸມເຈົ້າເບິດນີ້ ເພິ່ນຊິໃຫ້ກິນຢູ່ບໍ່ ຄິດວ່າ? ບໍ່ຈັກຄືກັນ ບໍ່ກ້າຂໍ ບໍ່ກ້າອີກ. ໂອ້ຍ ໃຫ້ກິນ ບໍ່ໃຫ້ກໍເລີຍ ດ້ານໃດອາຍອົດໄດ້ນ້ອງມິ ມົດໄຕ່ເຕັມໂທລະສັບ. ເຮົາບໍ່ກ້າຂໍ ເພິ່ນກໍຊິບໍ່ໃຫ້ທັງມວນແຫຼະ. ເອີ ຄັນແບບຄົນບໍ່ມັກ ເຂົາກໍຊິບໍ່ຢາກໃຫ້ເດ້. ແຕ່ຕາມຫຼັກກໍຕ້ອງໃຫ້ເດ້ ເຂົາວ່າ. ອັນນີ້ເດີ ນາມານຳກັນເດ້. ອັນນີ້ບ່າວລາວຊິຖາມເຈົ້າເດີ ແຕ່ເວົ້າຄວາມຈິງເດີ. ເປັນຫຍັງເພິ່ນຈັ່ງບໍ່ໃຫ້ຢູ່ໃນເຮືອນ? ກໍຍ້ອນວ່າບໍ່ໃຫ້ຢູ່ແບບບໍ່ສົມບູນແບບທີ່ເຂົາວ່າຫັ້ນແຫຼະ. ເຮົາບໍ່ມີຫຍັງແມ່ນບໍ່? ແມ່ນ. ຊຸມເຈົ້ານອນຢູ່ໃນໃສ ເອົາແຕ່ກີ້? ແຕ່ກີ້ນະ ນອນຢູ່ໃນໃສເທິງເຮືອນ? ໂອ້ ຫ້ອງນີ້ບໍ່ ຫຼືຂີ້ໄຜ່ທາງນັ້ນພຸ້ນ? ບໍ່ ຫ້ອງຕົວນີ້ ຫ້ອງຕົວນີ້. ນອນຫ້ອງນີ້. ໂອ້ ເຂົາປ່ອຍຄືອັນນັ້ນ ລູກກຳພ້າຫັ້ນແຫຼະ. ໂອ້ ແຕ່ຕອນຢູ່ນຳກັນນີ້ ນ້ຳໃນຟືນໄຟກໍໄດ້ໃຊ້ເນາະ. ໂອ້ ພໍອອກມາແບບນີ້ແຫຼະ ໄຟເຂົາກໍຮອດບໍ່ໃຫ້ໃຊ້. ຄືແບບນັ້ນຄືຕໍ່ເນາະ. ສະຫຼຸບວ່າຢູ່ ຢູ່ກໍຢູ່ມັນມືດຕົວະຊະ. ແມ້ແຕ່ຫ້ອງນ້ຳກໍຍັງບໍ່ໃຫ້ເຂົ້ານຳ. ເພິ່ນບອກໄວ້ເລີຍຊະບໍ່? ຜົວນະຖາມແບບນີ້ນ້ຳຕາໄຫຼໜ້ອຍ. ຄັນວ່າຜົວນີ້ໄຫ້ເລີຍ. ເປັນຫຍັງຜົວເຈົ້າຄືໄຫ້ ຄືໃຈອ່ອນແທ້? ຄຽດບໍ່? ຄືຕຳໃຈແທ້ຜົວເວົ້າ. ວ່າແລ້ວໄຫ້ຮ້ອງໂລດ ຜົວກໍດີ. ອ່ະ ພີ່ນ້ອງເອີຍເນາະ ກໍຊິໄດ້ລໍເອົາໄຂ່ມົດແດງຕໍ່ ພີ່ນ້ອງເອີຍເນາະ ບາດນີ້ກໍດີ. ໂອ້ຍ ໝາຕົວນີ້ກໍບໍ່ແລ້ວ ບໍ່ວ່າເດີ ໝາເຈົ້າ. ຕາມນັ້ນແຫຼະເນາະ. ອ່ະ ພີ່ນ້ອງເອີຍ ເກັບພາບໄວ້ສ່ຳນີ້ເດີ. ຂອບບຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ພີ່ນ້ອງເອີຍເນາະ. ຝາກແດ່ເດີ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ ຝາກຊ່ອຍເຫຼືອພວກເຂົາແດ່ເດີ ຊ່ອຍເຫຼືອອຸ້ມຊູແດ່. ເດັກກຳພ້າ ກຳພ້າຄືນ້ອງອັນສອນນີ້ກໍດີ ຄືຜົວນີ້ກຳພ້າ ເມຍນີ້ກຳພ້າ ກຳພ້າພໍ່ ແມ່ຍັງ ຜົວນີ້ກຳພ້າພໍ່ ກຳພ້າແມ່ ພີ່ນ້ອງກໍບໍ່ມີອີກ ພີ່ນ້ອງພໍ່ແມ່ດຽວກັນຫັ້ນນະ ບໍ່ມີ.